ບາຍດີທ່ານຜູ້ຊົມ ກັບມາພູດຄຸຍກັນອີກຄັ້ງໃນວັນທີ 29 ມົກກະລາຄົມ ປີ 2026. ໃນ EP ນີ້ແມັກກໍໄດ້ໄປເຫັນຄລິບວິດີໂອໜຶ່ງຈາກຊ່ອງ Real 4K Thailand ກໍຕ້ອງຂໍອະນຸຍາດນຳຄລິບມາປະກອບວິດີໂອໃນການພູດຄຸຍ ແລ້ວກໍວິເຄາະກັນທ່ານຜູ້ຊົມ. ເຊິ່ງແມັກກໍເກີດຄວາມໜ້າແປກໃຈ ແລ້ວກໍເກີດຄຳຖາມວ່າ ໃນປະເທດທີ່ນັກທ່ອງທ່ຽວເຫຼົ່ານີ້ຈະມາເນາະ ເຊິ່ງແມັກເຊື່ອວ່າໜ້າຈະມີຕຶກສູງ ສະກາຍວອກ ທີ່ສູງກວ່າກຸງເທບຢູ່ຫຼາຍແຫ່ງເນາະ. ເຊິ່ງອັນນີ້ເຮົາກໍຕ້ອງເວົ້າຕາມຕົງເນາະ ວ່າຈະເປັນ ຖ້າເປັນເອເຊຍກໍຈະມີດູໄບ ແມ່ນບໍ່ ຫຼືວ່າຈາກຝຣັ່ງເສດ, ອັງກິດ, ລອນດອນ, ອິສຕັນບູລຕ່າງໆ ທ່ານຜູ້ຊົມ, ຕຸລະກີຕ່າງໆເນາະ ເຊິ່ງກໍມາຈາກຫຼາຍສັນຊາດ ຫຼືວ່າຈະເປັນນັກທ່ອງທ່ຽວຈີນ. ແນ່ນອນວ່າຈີນນັ້ນມີຕຶກທີ່ວ່າສູງລະຟ້າຢູ່ຫຼາຍແຫ່ງ ກໍເປັນເບີຕົ້ນຂອງໂລກທ່ານຜູ້ຊົມ. ສິ່ງທີ່ແມັກຢາກຈະສື່ກໍຄື ນັກທ່ອງທ່ຽວເຫຼົ່ານີ້ນະ ກໍຄືຢູ່ບ້ານເຂົາເຈົ້າເນາະ ມີຕຶກສູງໆຢູ່ຫຼາຍໆເລີຍແຫຼະ ແຕ່ວ່າເປັນຫຍັງຈຶ່ງແຫ່ກັນມາ ເດີນທາງມາ ຂຶ້ນມາຊົມຈຸດຊົມວິວຂອງບາງກອກ ຫຼືວ່າກຸງເທບທ່ານຜູ້ຊົມ ກໍຄືເປັນສະກາຍວອກ ເປັນດາດຟ້າ ກໍຄືຂຶ້ນມາຖ່າຍຮູບຊົມວິວຕອນພະອາທິດຕົກດິນທ່ານຜູ້ຊົມ ຄືສວຍງາມຫຼາຍເນາະ. ນີ້ກໍມີຫຼາຍສັນຊາດ ມີເອເຊຍ ມີຢູໂຣບ ຂຶ້ນມາຖ່າຍຮູບກັນ ແລ້ວກໍມາຢືນຊົມວິວບັນຍາກາດຂອງກຸງເທບຍາມຫົວແລງທ່ານຜູ້ຊົມ ຄ່ອນຂ້າງຈະບ່າຍໆອອກແລງໆເນາະ ຕອນເຢັນຫັ້ນນະ. ສຸດຍອດ ມີແມ່ນ້ຳເຈົ້າພະຍາໄຫຼຜ່ານ ແລ້ວກໍມີຕຶກສູງຕຶກຕ່ຳເນາະ ປະປົນກັນໄປ ມີມົນສະເໜ່ປະສົມປະສານກັນຄົບເຄື່ອງທ່ານຜູ້ຊົມ. ນັ້ນເຮົາໄປພູດຄຸຍກັນເນາະ ຫາເຫດຜົນວິເຄາະໃນມຸມມອງສ່ວນຕົວ ແມັກຫາຂໍ້ມູນ ແລ້ວກໍຢາກຈະພູດຄຸຍແລກປ່ຽນທ່ານຜູ້ຊົມວ່າເປັນຫຍັງເນາະ ຄົນນັກທ່ອງທ່ຽວເຫຼົ່ານີ້ຈຶ່ງແຫ່ກັນເຂົ້າມາໜາແໜ້ນເຖິງຂະໜາດນີ້ ທັງທີ່ຢູ່ບ້ານເກີດເຂົາເຈົ້າກໍມີທ່ານຜູ້ຊົມ. ໜຶ່ງເລີຍກໍຄືເລື່ອງຂອງວິວກຸງເທບທີ່ວ່າມີຊີວິດ ບໍ່ໄດ້ເປັນພຽງແຕ່ຄວາມສວຍງາມເທົ່ານັ້ນເນາະ ແຕ່ວ່າເບິ່ງແລ້ວມັນຄືມີຊີວິດຊີວາ ແລ້ວກໍດູເພີນທ່ານຜູ້ຊົມ. ເຊິ່ງເມືອງໃຫຍ່ໃນທີ່ອື່ນອາດຈະມີຕຶກສູງກວ່າດັ່ງທີ່ເຮົາໄດ້ເວົ້າໄປ ແຕ່ວ່າກຸງເທບນັ້ນມີສະເໜ່ຕົງທີ່ຄວາມໜາແໜ້ນຂອງເມືອງທ່ານຜູ້ຊົມ. ມີແມ່ນ້ຳເຈົ້າພະຍາທີ່ວ່າໄຫຼຜ່ານ ກໍຄືຜ່າກາງກຸງເທບເນາະ ແລ້ວກໍສະທ້ອນກັບພະອາທິດສວຍງາມ ມີລ່ອງເຮືອລຸ່ມນ້ຳເຈົ້າພະຍາ ມີຕຶກໜາແໜ້ນ ມີອາຄານບ້ານຊ່ອງຕ່າງໆທ່ານຜູ້ຊົມ ມີທັງຕຶກເກົ່າ ຕຶກໃໝ່ ຕຶກທັນສະໄໝ ຕຶກຊຸມຊົນທີ່ວ່າປະປົນກັນໄປ ມີວັດທ່ານຜູ້ຊົມ ມີວັດວາອາຮາມ ມີຍ່ານເມືອງເກົ່າ ແລ້ວກໍມີປະປົນກັນໄປຫຼາຍໆຢ່າງທ່ານຜູ້ຊົມ ມີທັງຕຶກຫຼູຫຼາ ຕຶກທີ່ໄຮເທັກທັນສະໄໝ ເມືອງເກົ່າ ຊຸມຊົນ ຮ້ານສະດວກຕ່າງໆເນາະ ລວມເຖິງ ກໍວ່າໄດ້ ກໍຄືມັນມີວັດແມ່ນບໍ່ ກໍຄືມັນຄົບຈົບໃນທີ່ດຽວ ມີຄວາມຫຼາກຫຼາຍປະປົນກັນໄປ. ຖ້າຫາກເປັນດູໄບເນາະ ກໍຈະມີແຕ່ຕຶກທີ່ວ່າທັນສະໄໝ ສິ່ງກໍ່ສ້າງອິດປູນ ທີ່ວ່າມີແຕ່ຕຶກລະຟ້າແມ່ນບໍ່ ຈະບໍ່ເຫັນວັດ ຈະບໍ່ເຫັນເມືອງເກົ່າ ຊຸມຊົນ ເຫັນຫຼາຍໆຢ່າງຄືກັບກຸງເທບທ່ານຜູ້ຊົມ. ແລ້ວກໍມີລົດຕິດທ່ານຜູ້ຊົມ ນັ້ນແຫຼະ ຟັງບໍ່ຜິດເນາະ ທັງເລື່ອງຂອງລົດຕິດຢູ່ຕາມຖະໜົນ ວິຖີຊີວິດທີ່ວ່າມັນຂະຫຍັບຂັບເຄື່ອນຢູ່ຕະຫຼອດເວລາ. ນີ້ແຫຼະກໍຄືມັນເປັນມົນສະເໜ່ເນາະ ນັກທ່ອງທ່ຽວນັ້ນຮູ້ສຶກຄືກັບວ່າກຳລັງເບິ່ງເມືອງທີ່ວ່າມັນມີຊີວິດຊີວາ ກໍຄືມີການເຄື່ອນໄຫວຢູ່ຕະຫຼອດເວລາທ່ານຜູ້ຊົມ ເຮັດໃຫ້ມີຄວາມເພີນເນາະ ເຫັນຫຼາກຫຼາຍສິ່ງຫຼາຍແນວທ່ານຜູ້ຊົມ. ນັ້ນແຫຼະ ບາງທີຄວາມແອອັດຂອງຖະໜົນຫົນທາງ ຊຸມຊົນຕ່າງໆ ມັນກໍເປັນອີກມົນສະເໜ່ເນາະ ທີ່ວ່າກຸງເທບນັ້ນແຕກຕ່າງຈາກເມືອງໃຫຍ່ຕ່າງໆໃນທົ່ວໂລກທ່ານຜູ້ຊົມ. ຕໍ່ມາເລີຍກໍຄື ສິ່ງທີ່ເຮົາຢາກຈະເວົ້າກໍຄືເລື່ອງຂອງການຖ່າຍຮູບເນາະ ໃນໂຊຊຽວມີເດຍທ່ານຜູ້ຊົມ ທີ່ຄົນເຫັນແລ້ວກໍຮູ້ສຶກທັນທີວ່ານີ້ຄືເອກະລັກຂອງເອເຊຍ ແລ້ວກໍເປັນຂອງປະເທດໄທທ່ານຜູ້ຊົມ. ເຊິ່ງມຸມສູງຂອງກຸງເທບນັ້ນໃຫ້ພາບທີ່ວ່າດູແພງ ແລ້ວກໍມີຄວາມຫຼາກຫຼາຍແຕກຕ່າງຈາກເມືອງໃຫຍ່ໃນທົ່ວໂລກທ່ານຜູ້ຊົມ. ເມືອງແໜ້ນເນາະ ແຕ່ວ່າມີໄຟແສງສີເຍອະ ເຮັດໃຫ້ພາບກາງຄືນນັ້ນມັນອະລັງການ ແລ້ວກໍດູສວຍງາມ. ພ້ອມກັບລິມນ້ຳເຈົ້າພະຍາກໍມີເຮືອທີ່ວ່າລ່ອງຢູ່ແທບຈະໝົດຄືນທ່ານຜູ້ຊົມ. ມີເຮືອທີ່ວ່າລ່ອງໄປລ່ອງມາຢູ່ເລື້ອຍໆເນາະ ປະດັບດ້ວຍໄຟແສງສີ ທັງໃນຕົວເຮືອ ແລ້ວກໍຕາມຕຶກຕ່າງໆ ຢູ່ທີ່ລິມແມ່ນ້ຳເຈົ້າພະຍາທ່ານຜູ້ຊົມ. ທັງພື້ນຂອງກະຈົກເນາະ ທີ່ວ່າເປັນສະກາຍວອກທີ່ວ່າສວຍງາມ ແລ້ວກໍໜ້າຕື່ນເຕັ້ນທ່ານຜູ້ຊົມ. ເຮັດ ຮັດໃຫ້ນັກທ່ອງທ່ຽວນັ້ນຖ່າຍພາບແລ້ວກໍຮູ້ເລີຍວ່ານີ້ຄືເອເຊຍຕາເວັນອອກສຽງໃຕ້ເນາະ ຫຼືວ່າອາຊຽນ ເມື່ອມາເຊັກອິນ ຫຼືວ່າຖ່າຍຮູບທີ່ສະກາຍວອກຂອງກຸງເທບເນາະ ເມື່ອໂພສລົງໂຊຊຽວມີເດຍຕ່າງໆ ກໍເອກະລັກຂອງກຸງເທບເນາະ ຂອງເອເຊຍ ກໍບົ່ງບອກວ່ານີ້ແຫຼະຄືເອເຊຍຕາເວັນອອກສຽງໃຕ້ ຫຼືວ່າໃນອາຊຽນ. ມັນແຕກຕ່າງຈາກນິວຢອກເນາະ ແລ້ວກໍບໍ່ເໝືອນກັບດູໄບ ແຕ່ມັນຄືມຸມມອງຂອງກຸງເທບເນາະ ຄືສີສັນຂອງກຸງເທບໃນຍາມລາຕີ ຫຼືວ່າໃນຍາມຊ່ວງບ່າຍໆເນາະ ກໍມີຄວາມ ເນື່ອງຈາກວ່າວັດທະນະທຳນັ້ນມັນໂດດເດັ່ນ ທ່ານຜູ້ຊົມ ວັດທະນະທຳເລື່ອງຂອງວັດວາອາຮາມ ແລ້ວກໍສິ່ງຕ່າງໆທີ່ມັນປະສົມປະສານກັນ ກໍຄືຄົບຈົບໃນກຸງເທບ. ນັ້ນແຫຼະ ແມັກເວົ້າເຖິງການທ່ອງທ່ຽວມາຫຼາຍ EP ເນາະ ແມັກໄດ້ຍົກກຸງເທບນີ້ແຫຼະ ກໍຄືຫຼາກຫຼາຍສຸດໆ ແມ່ນບໍ່? ກໍຄືເປັນເບີນັກທ່ອງທ່ຽວເຂົ້າມາເບີຕົ້ນຂອງໂລກ ທີ່ວ່າມາສຳຜັດຄວາມຫຼາກຫຼາຍ ເຊິ່ງເຮົາບໍ່ໄດ້ເວົ້າລອຍໆເນາະ ກຸງເທບມີຄວາມຫຼາກຫຼາຍສຸດໆ ທ່ານຜູ້ຊົມ. ເຊັ່ນວ່າຖ້າເປັນ ສປປ ລາວ ແມ່ນບໍ່ ໃນເລື່ອງຂອງທຳມະຊາດ, ວິຖີຊີວິດ ແລ້ວກໍວັດທະນະທຳ. ຖ້າເປັນປະເທດທີ່ວ່າດັງໆ ເຊັ່ນວ່າລອນດອນເນາະ ປາຣີ ກໍເປັນເລື່ອງຂອງຄວາມທັນສະໄໝ, ຄວາມສີວິໄລ, ຄວາມຫຼູຫຼາໄປເລີຍແມ່ນບໍ່? ແຕ່ວ່າກຸງເທບນີ້ຄົບຈົບ ທັນສະໄໝ, ຫຼູຫຼາ, ໄຮເທັກກໍມີ, ຫ້າງເບີຕົ້ນຂອງໂລກ, ຫ້າງທີ່ວ່າສຸດຍອດແຫ່ງຄວາມອະລັງການກໍມີເນາະ, ວັດວາອາຮາມ ແລ້ວກໍວິຖີຊີວິດຄົນໃນຊຸມຊົນ ຄົບຈົບໃນກຸງເທບມະຫານະຄອນ ມາທີດຽວໃຫ້ຫຼາກຫຼາຍອາລົມ, ໃຫ້ຫຼາກຫຼາຍຄວາມຮູ້ສຶກ ທ່ານຜູ້ຊົມ. ນີ້ແຫຼະກໍຄືເປັນເມືອງທ່ອງທ່ຽວທີ່ວ່າຫຼາກຫຼາຍສຳລັບກຸງເທບມະຫານະຄອນ ທ່ານຜູ້ຊົມ. ແລ້ວກໍສິ່ງຕໍ່ມາກໍຄືຄວາມຫຼູໃນລາຄາທີ່ວ່າຈັບຕ້ອງໄດ້, ເຊິ່ງຂໍ້ນີ້ແມັກກໍວ່າມັນສຳຄັນແຫຼະເນາະ ເພາະວ່າ ແລະ ກຸງເທບນີ້ຖ້າຈະເວົ້າ ຖ້າທຽບກັບຕ່າງຊາດເນາະ ໃນປະເທດໃຫຍ່ໆ ໃນອັງກິດ ຫຼືວ່າຝຣັ່ງເສດ ຫຼືວ່າດູໄບຕ່າງໆ ເຊິ່ງກຸງເທບນີ້ກໍມີຄວາມຫຼູຫຼາ ແຕ່ວ່າລາຄານີ້ກໍຄ່ອນຂ້າງຈະຖືກເນາະ ເມື່ອທຽບກັບເມືອງໃຫຍ່ຕ່າງໆ ທີ່ແມັກໄດ້ຍົກມາຈາກທົ່ວໂລກ. ລາຄາຖືກ ແຕ່ວ່າພຣີມຽມ ແລ້ວກໍມີຄວາມຫຼູຫຼາໃນກຸງເທບ ທ່ານຜູ້ຊົມ. ເຊິ່ງຕ່າງຊາດເນາະ ຫຼາຍຄົນ ຫຼາຍປະເທດກໍເບິ່ງວ່າ ກຸງເທບນີ້ແຫຼະຄືວິວລະດັບໂລກ ກໍຄືວິວລະດັບ 5 ດາວ ເມືອງທ່ອງທ່ຽວລະດັບໂລກ, ແຕ່ວ່າລາຄານັ້ນຖືກກວ່າຫຼາຍປະເທດທີ່ເຂົາເຈົ້າຈາກມາເນາະ ກໍຄືຖືກກວ່າຢ່າງຊັດເຈນ ທ່ານຜູ້ຊົມ. ແຕ່ວ່າຄຸນນະພາບ, ຄວາມຫຼູຫຼາ, ຄວາມການທ່ອງທ່ຽວນີ້ກໍຄື ນັ້ນແຫຼະ ເປັນເບີຕົ້ນຂອງໂລກ ທີ່ວ່ານັກທ່ອງທ່ຽວນັ້ນເດີນທາງມາຫຼາຍທີ່ສຸດ ທ່ານຜູ້ຊົມ. ຈັບຈ່າຍໃນລາຄາຫຼັກຮ້ອຍ ຫຼືວ່າຫຼັກພັນຕົ້ນໆ ແຕ່ວ່າປະສົບການຮູບທອບລະດັບລັກຊໍຣີ ທ່ານຜູ້ຊົມ. ລາຄາຫຼັກຮ້ອຍ ຫຼືວ່າຫຼັກພັນຕົ້ນໆ ແຕ່ວ່າຄຸນນະພາບນີ້ລະດັບທີ່ວ່າຫຼູຫຼາແບບລັກຊໍຣີ ທ່ານຜູ້ຊົມ. ເຊິ່ງຂໍ້ນີ້ແຫຼະກໍເປັນຂໍ້ໜຶ່ງທີ່ວ່າໃນກຸງເທບນັ້ນໄດ້ປຽບ ຫຼືວ່າແຕກຕ່າງຈາກເມືອງໃຫຍ່ຕ່າງໆໃນທົ່ວໂລກໂດຍສິ້ນເຊີງ. ບໍ່ວ່າຈະເປັນທຽບກັບໃນຢູໂຣບ, ໃນອາເມລິກາ ຫຼືວ່າໃນຍີ່ປຸ່ນ, ດູໄບຕ່າງໆ ເຊິ່ງກຸງເທບນີ້ຄຸ້ມເນາະ ແລ້ວກໍຄືເປັນຈຸດເດັ່ນຊັດເຈນເລີຍ. ລາຄາຈັບຕ້ອງໄດ້, ລາຄາຖືກ, ເຂົ້າເຖິງນັກທ່ອງທ່ຽວທຸກກຸ່ມ, ທຸກເພດ, ທຸກການຈັບຈ່າຍນະ, ບໍ່ວ່າຈະເປັນການທ່ອງທ່ຽວລາຄາຖືກ, ປານກາງ ຫຼືວ່າລາຄາຫຼູຫຼາເນາະ, ກຸງເທບກໍມີຄົບຈົບ ພ້ອມໃຫ້ບໍລິການຕາມທີ່ສະດວກສະບາຍ ທ່ານຜູ້ຊົມ. ນີ້ແຫຼະກໍຄືຄວາມສຸດຍອດເນາະ, ຄວາມຫຼູຫຼາ ຍາມກາງຄືນ, ຍາມລາຕີ ຫຼືວ່າຍາມບ່າຍ, ຍາມເຢັນໆ ນີ້ກໍມີຄວາມສວຍງາມທີ່ແຕກຕ່າງກັນໄປ ທ່ານຜູ້ຊົມ. ນັກທ່ອງທ່ຽວກໍໄຫຼມາເທມາເນາະ, ເຊິ່ງແມັກເຮັດຄລິບລ່າສຸດກ່ຽວກັບຕົວເລກນັກທ່ອງທ່ຽວທີ່ເຂົ້າມາພຽງແຕ່ 10 ວັນແລກ ທ່ານຜູ້ຊົມ, 10 ວັນແລກກໍຄື 1 ລ້ານຄົນເນາະ, ແຕ່ວ່າປັດຈຸບັນນີ້ກໍຍັງບໍ່ໄດ້ອັບເດດວ່າເທົ່າໃດເນາະ, ເຊິ່ງດຽວແມັກໜ້າຈະອັບເດດນັກທ່ອງທ່ຽວທີ່ວ່າເຂົ້າມາກຸງເທບ ທ່ານຜູ້ຊົມ ກໍລອງຕິດຕາມກັນຕໍ່ໄປເນາະ. ແລະ EP ນີ້ກໍຕ້ອງຂໍຂອບໃຈທຸກທ່ານທີ່ມາຮັບຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.